ໃຫ້ທ່ານຮູ້ນະວ່າເອົາອິນດິເຄເຕີນີ້ມາຈາກໃສ. ເຂົ້າມາບ່ອນ FX ອິນດິເຄເຕີນີ້ ເຂົ້າມາປຶບ ແລ້ວທຸກຄົນຄົ້ນຫາຄຳວ່າ N ຄົ້ນຫາຄຳວ່າ NET ມັນກໍຂຶ້ນມາ NET ເຫັນບໍ່? ຕົວນີ້ກໍຂຶ້ນມາເລີຍ. ເຮົາຈະໃຊ້ໃນຊ່ວງທີ່ຕະຫຼາດມັນໄຊເວແບບນີ້ ມັນຕອບໂຈດດີ ມັນຕອບໂຈດດີສຳລັບເຮົາໃຊ້ໃນຊ່ວງນີ້. ສຳລັບໃນການໃຊ້ມັນກໍບໍ່ໄດ້ຍາກເນາະ ມັນກໍບໍ່ໄດ້ຍາກ ພຽງແຕ່ວ່າເຮົາສັງເກດເບິ່ງເສັ້ນຕົວນີ້ນະ ເສັ້ນຕົວນີ້ເນາະ. ຖ້າວ່າເສັ້ນມັນຊີ້ຂຶ້ນ ເຮົາຕາມຂາຍ, ເສັ້ນມັນຊີ້ລົງ ເຮົາຕາມຊື້. ມັນຈະໄດ້ຜົນໃນຊ່ວງທີ່ມັນສະຫຼັບ ແລະ ແທ່ງອິນດິເຄເຕີມັນຕ້ອງເປັນເສັ້ນທີ່ແບບແຫຼມໆ ມັນແບບບໍ່ເປັນເສັ້ນທີ່ແບບວ່ານີ້ນະ ກົງໆແບບນີ້ມັນຈະບໍ່ໄດ້ນະ, ມັນຕ້ອງເປັນແຫຼມໆ ຄືໃນຈຸດນີ້ ມັນຈຶ່ງຈະໄດ້ຜົນ. ດຽວເບິ່ງເນາະ ມື້ນີ້ດຽວຕຸ້ຍຈະມາອະທິບາຍໄປພ້ອມ ແລ້ວກໍຈະເທຣດໃຫ້ທຸກຄົນເບິ່ງໄປພ້ອມ. ໂດຍຕົ້ນທຶນກໍຄືມັນເຂົ້າຈະຫຼາຍແດ່ ກໍຄື 500 ເນາະ ທີ່ຈະເອົາມາເທຣດໃນຮອບນີ້. ດຽວເບິ່ງກັນວ່າຕຸ້ຍຈະສ້າງກຳໄລໄດ້ຫຼືບໍ່ ໂດຍເທັກນິກ ຫຼືວ່າອິນດິເຄເຕີຕົວນີ້. ຕຸ້ຍເຊື່ອວ່າຖ້າຫາກວ່າເຮົາໃຊ້ອິນດິເຄເຕີຕົວໃດກໍຕາມ ບວກກັບການບໍລິຫານເງິນ ບໍລິຫານຕົ້ນທຶນຂອງເຮົາໄປພ້ອມເນີ້ຍ ມີໂອກາດທີ່ຈະໄດ້ກຳໄລ. ຢູ່ທີ່ວ່າ ໜຶ່ງ ເຮົາຈະເລືອກອິນດິເຄເຕີທີ່ມັນເໝາະສົມກັບຈັງຫວະຂອງຕະຫຼາດໃນຂະນະນັ້ນຫຼືບໍ່. ສອງ ເຮົາຈະບໍລິຫານຕົ້ນທຶນຂອງເຮົາເນີ້ຍແບບໃດໃຫ້ມັນຫຼຸດຜ່ອນຄວາມສ່ຽງລົງຫຼາຍທີ່ສຸດນະ. ມາ ດຽວອໍເດີຕໍ່ໄປ ດຽວຕຸ້ຍຈະມາເທຣດໃຫ້ກັບທຸກຄົນເບິ່ງ. ເຊິ່ງຕຸ້ຍເອົາງົບມາຢູ່ທີ່ 500 ດອນ, ດຽວຈະເກັບກຳໄລກໍປະມານ 10% ຂອງຕົ້ນທຶນນະ, 10% ຂອງຕົ້ນທຶນ ຫຼືວ່າປະມານ 15 ລາວໆນີ້ ຈະບໍ່ເອົາຫຼາຍນະ. ດຽວຈະມາເທຣດໃຫ້ທຸກຄົນເບິ່ງ. ບໍ່ ຖ້າຫາກວ່າໃນຈຸດນີ້ອິນດິເຄເຕີມັນຊີ້ຂຶ້ນ ເຮົາຕາມຂາຍລົງມາຈຸດນີ້, ແຕ່ວ່າຕຸ້ຍບໍ່ໄດ້ອອກໄປ. ດຽວເລີ່ມໃນອໍເດີຕໍ່ໄປ ຈະເປັນກຣາຟຊຸຍເດີ້. ໃນຮອບນີ້ຈະເປັນກຣາຟຊຸຍ ເພາະວ່າມັນຫຼິ້ນສະຫຼັບ ມັນຕອບໂຈດສຳລັບອິນດິເຄເຕີຢູ່. ມັນເປັນເທຣນນີ້ມັນຈະບໍ່ຕອບໂຈດສຳລັບອິນດິເຄເຕີຕົວນີ້. ງົບ 500 ຕຸ້ຍຈະໄປຢູ່ທີ່ 10 ດອນ ແມ່ນແຫຼະ ໄປທີ່ 10 ດອນ. ດຽວໄປປະມານ 2% ຂອງຕົ້ນທຶນນະ, ບໍ່ໄດ້ໄປຫຼາຍເນາະ, ໄປ 2% ຂອງຕົ້ນທຶນທີ່ມີ. ດຽວເບິ່ງ ຖ້າວ່ານີ້ ຕົວນີ້ມັນຊັດເຈນ ເຮົາຈຶ່ງຈະອອກເດີ້. ຖ້າມັນຂະໜານກັນແບບນີ້ນີ້ ມັນບໍ່ຊີ້ຂຶ້ນຊີ້ລົງນີ້ ຈະບໍ່ອອກເດີ້. ມັນບໍ່ຊັດເຈນພໍເນາະ ເຫັນບໍ່? ມັນແບບຂະໜານກັນເລີຍໃນຈຸດນີ້. ຖ້າເປັນແບບນີ້ນີ້ ຈະບໍ່ອອກເດີ້, ຕ້ອງລໍໃຫ້ມັນແບບຊີ້ຊັດເຈນ ຊີ້ຊັດເຈນ ຫຼືວ່າເປັນແຫຼມໆແບບນີ້ຊັດເຈນ ເຮົາຈຶ່ງຄ່ອຍອອກອໍເດີ. ອໍເດີນີ້ບໍ່ໄດ້ອອກໄປ ເພາະວ່າມັນບໍ່ຊັດເຈນເນາະ, ອິນດິເຄເຕີຂອງມັນ ມັນຂະໜານຢູ່ໃນແນວນອນເລີຍ, ອິນດິເຄເຕີມັນຂະໜານໃນແນວນອນ ກໍເລີຍວ່າບໍ່ໄດ້ອອກໄປ. ໂອເຄນະ, ແຕ່ວ່າຂຶ້ນໄປເປັນຂຽວ ຫຼືວ່າເປັນແທ່ງທຽນສະຫຼັບໄດ້ເນາະ, ສະຫຼັບມາຫຼາຍໄມ້ເຕີບ ສີ່ໄມ້ ຫ້າໄມ້. ອໍເດີ ຖ້າຫາກວ່າເຮົານຳໃຊ້ເທັກນິກຕົວນີ້ເນາະ, ຖ້າວ່າກຣາຟມັນສະວິງ ລໍກົດໃນຊ່ວງ 2 ວິ ຫຼື 3 ວິກໍໄດ້ເນາະ, ສຳລັບໃຜທີ່ເທຣດໃນໂທລະສັບ ເທຣດໃນຊ່ວງ 2 ວິ ຫຼື 3 ວິນີ້ ມັນຈະຕອບໂຈດນະ, ມັນຈະຕອບໂຈດຫຼາຍກວ່າ. ອໍເດີນີ້ຈະຊື້ຂຶ້ນຮອນດ້າ, ແຕ່ຖາມວ່າອິນດິເຄເຕີມັນຊັດເຈນບໍ່ເນາະ? ມັນບໍ່ຄ່ອຍຊັດເຈນ, ມັນບໍ່ໄດ້ຊີ້ລົງມາຂະໜາດນັ້ນເນາະ, ມັນບໍ່ໄດ້ຊີ້ລົງມາເປັນແຫຼມໆ, ແຕ່ມັນແບບກົງລົງມາໜ້ອຍໜຶ່ງ ເປັນແນວລຽບຢູ່, ແຕ່ຕາມໄປທີ່ຝັ່ງຊື້ເນາະ, ຕາມໄປທີ່ຝັ່ງຊື້ ໄມ້ແລກ. ດຽວເບິ່ງເນາະ ມັນຈະຜັກດັນລາຄາຂຶ້ນໄປບໍ່ ໃນອໍເດີນີ້. ໂອ້ 5 ວິສຸດທ້າຍນີ້ຍັງນິ່ງແບບນີ້ນີ້ ໜ້າຈະຂຶ້ນບໍ່ໄດ້ພຸ້ນເນາະ. ອຶບ ເຫັນບໍ່? ໂອ້ ເກືອບພຸ້ນເນາະ. ຖ້າມັນບໍ່ຊັດເຈນນີ້ ບໍ່ອອກກໍໄດ້ ບໍ່ອອກກໍໄດ້ ເຫັນບໍ່? ສອງອໍເດີໃນຈຸດນີ້ ອໍເດີນີ້ຄ່ອຍຜ່ານເນາະ, ແຕ່ອໍເດີນີ້ຄ່ອຍລອງໄປທີ່ຝັ່ງຊື້ ເຫັນວ່າມັນກົງລົງມາໜ້ອຍໜຶ່ງ, ແຕ່ວ່າເບິ່ງໂດຍລວມແລ້ວມັນຍັງໄປແນວລາບຢູ່. ບໍ່ ເລີ່ມຈະບໍ່ຊັດເຈນແລ້ວສຳລັບອິນດິເຄເຕີ. ອໍເດີນີ້ຕຸ້ຍຈະປັບເງິນໄປທີ່ 20 ດອນ. ບໍ່ຟ້າວອອກເນາະ, ຖ້າເປັນແບບນີ້ບໍ່ຟ້າວອອກເທື່ອ ແມ່ນບໍ່? ສອງສາມຈຸດນີ້ມັນເລີ່ມຈະບໍ່ຊັດເຈນລະ. ນີ້ ໜຶ່ງໃນຈຸດນີ້ທີ່ເຮົາວ່າຈະອອກ ແຕ່ວ່າມັນຍັງເປັນລຽບໆຢູ່ ແລ້ວກະສອງນະ ຈຸດນີ້ ສາມ ເຫັນບໍ່? ມັນຍັງແບບບໍ່ຊີ້ຊັດເຈນ ຂຶ້ນຫຼືລົງມັນບໍ່ຊັດເຈນ ໄປແນວນອນຫຼາຍກວ່າ. ແຕ່ໂດຍລວມເຮົາສັງເກດເບິ່ງນີ້ ຕະຫຼາດຖາມວ່າມັນສະຫຼັບບໍ່? ແມ່ນ ມັນສະຫຼັບກັບແທ່ງທຽນລໍຖ້າມາຫຼາຍ. ແຕ່ວ່ານີ້ ຮອບນີ້ເນາະ ຂ້ອຍຈະມາເທຣດແບບຕາມອິນດິເຄເຕີຢ່າງດຽວຊີ້ນະ, ຊີ້ຂຶ້ນເຮົາຂາຍ ຊີ້ລົງເຮົາຊື້ຊີ້ນະ. ຊີ້ຂຶ້ນໄປຊັດເຈນບໍ່? ໂອເຄ ບໍ່ ທີ່ຜ່ານມາມັນກໍບໍ່ຄ່ອຍຊັດເຈນປານໃດ. ໂອເຄ ເລີ່ມຂຶ້ນລະ ມາຕາມຂາຍໄດ້. ເອົາຕົວນີ້ຂາຍໄດ້. ທຸກຄົນເບິ່ງເປັນກໍລະນີສຶກສາໄປກ່ອນກໍໄດ້ເນາະ, ທຸກຄົນເບິ່ງເປັນກໍລະນີສຶກສາໄປກ່ອນ ບໍ່ຟ້າວທີ່ຈະຕາມເທື່ອ. ສອງຂຽວສອງແດງຕ້ອງມາ. ມາລຸ້ນເບິ່ງເນາະ ເນາະ ມາລຸ້ນເບິ່ງ. ຖ້າໃນກຣາຟຂອງຊຸຍມັນບໍ່ຕອບໂຈດ ເຮົາກໍໄປກຣາຟຕົວໃໝ່. ຂໍອະນຸຍາດປິດໄມ ເພາະວ່າສຽງມັນອາດຈະລົບກວນໜ້ອຍໜຶ່ງ. ມາ ດຽວເບິ່ງເນາະ ອໍເດີນີ້. ໂອເຄ ນີ້ ກໍຖືວ່າຊ່ວງນີ້ມັນກະໄດ້ຜົນ ຫຼືວ່າເຮົາເທຣດຕາມສະຫຼັບກໍໄດ້ເນາະ. ຊ່ວງນີ້ສະຫຼັບມາ ໜຶ່ງ ສອງ ສາມ ສີ່ ຫ້າໄມ້ ຫົກໄມ້ ເຈັດໄມ້ທີ່ມັນສະຫຼັບກັນມາ ສະຫຼັບກັນມາແບບງາມໆ ສະຫຼັບກັບແທ່ງທຽນລໍຖ້າ. ດຽວໄປຕໍ່ ດຽວຈະຕີໂຊນໃຫ້ທຸກຄົນໜຶ່ງກໍໄດ້ເນາະ ວ່າກຣາຟມັນລື່ນໄຊເວ ຂຶ້ນລົງ ຂຶ້ນລົງຕາມກອບລາຄາມັນ. ອໍເດີນີ້ໄປທີ່ຝັ່ງຊື້ເດີ ທັນບໍ່? ໂອເຄ ກຣາຟມັນຊີ້ລົງມາເນາະ ດຽວຕຸ້ຍເບິ່ງໄປແລ້ວກະຕີຖານໃຫ້ທຸກຄົນເບິ່ງພ້ອມ. ຈຸດນີ້ຄືມັນຫຼິ້ນໄຊເວ ຂຶ້ນລົງ ຂຶ້ນລົງຕາມກອບລາຄາມັນ ລົງມາມັນກະທະລຸແລ້ວມັນກະກັບຂຶ້ນໄປ ທະລຸແລ້ວມັນກະກັບຂຶ້ນໄປໃນຈຸດນີ້ ສະແດງວ່າກຣາຟມັນຍັງຫຼິ້ນໄຊເວຢູ່. ມາ ອໍເດີນີ້ ອິນດິເຄເຕີມັນຊີ້ລົງມາ ເຮົາກໍຕາມຊື້ຂຶ້ນໄປ ງ່າຍໆ ຂອງໃນການສັງເກດ ໃຊ້ໃຫ້ຖືກຈັງຫວະຂອງມັນ ໃຊ້ຖືກຈັງຫວະ ແລະກໍຊ່ວງຕະຫຼາດຂອງມັນ. ເຮົາຈະໄປໃຊ້ໃນຊ່ວງທີ່ຕະຫຼາດມັນເປັນເທຣນບໍ່ໄດ້ ມັນຈະບໍ່ຕອບໂຈດ. ຖ້າວ່າຕະຫຼາດເປັນເທຣນ ເຮົາຈະໃຊ້ເປັນຕົວອື່ນ ຈະເປັນ Moving Average ບໍ່ MACD ຢ່າງເຊັ່ນ ມັນຈະຕອບໂຈດ ຖ້າວ່າຕະຫຼາດມັນເປັນເທຣນ. ດຽວໄປຕໍ່ ດຽວໄປຕໍ່ ໄດ້ກຳໄລມາແລ້ວໜ້ອຍໜຶ່ງ ກຳໄລມາແລ້ວ 18 ດອນ. ສະບາຍດີຄົນທີ່ເຂົ້າມາໃໝ່ເດີ. ໂອ້ ອໍເດີນີ້ບໍ່ທັນເນາະ ອໍເດີນີ້ບໍ່ທັນເດີ. ຕໍ່ໄປນີ້ກໍຈະຕາມຊື້ຂຶ້ນໄປ. ເປັນຫຍັງຄືວ່າຕາມຊື້? ນີ້ ສັງເກດເບິ່ງຕົວນີ້ ເຫັນບໍ່? ມັນຊີ້ລົງມາ ເຮົາກໍຕາມຊື້ໄປ ກົງກັນຂ້າມກັບທິດທາງທີ່ອິນດິເຄເຕີມັນຊີ້. ມັນຊີ້ຂຶ້ນ ເຮົາຂາຍ ຊີ້ລົງ ເຮົາຊື້ ໄປກົງກັນຂ້າມກັນກັບອິນດິເຄເຕີ. ແຕ່ວ່າອໍເດີນີ້ບໍ່ໄດ້ອອກໄປເນາະ ພໍດີວ່າເຂົ້າໄປເບິ່ງມີດຕິງແດ່. ໂອ້ ແຕ່ວ່າອໍເດີນີ້ນະ ຂຶ້ນໄດ້ບໍ່? ໂອເຄ ນ້ອງເອົາຂາຍເລີຍ. ໂອເຄ ເຈົ້າຂາຍບໍ່? ໄປຕໍ່ ກີ້ນີ້ບໍ່ໄດ້ເອົາໄປ. ແນ່ນອນເນາະ ຖາມວ່າອິນດິເຄເຕີນີ້ມັນຈະແມ່ນຍຳແບບເປະໆ 100% ເນາະ ມັນຈະໄປຕາມອິນດິເຄເຕີທຸກຄັ້ງທີ່ມັນວິເຄາະບໍ່? ບໍ່ເນາະ ມັນກະມີຈຸດທີ່ວິນແດ່ ຈຸດທີ່ພາດແດ່ເນາະ ບໍ່ວ່າເຮົາຈະໃຊ້ເທັກນິກ ຫຼື ອິນດິເຄເຕີຕົວໃດກໍຕາມ. ອໍເດີນີ້ມັນຊີ້ລົງມາແບບນີ້ ມັນຊີ້ຂຶ້ນແລ້ວເນາະ ເລີ່ມຊີ້ຂຶ້ນແລ້ວ ຂາຍເດີ ນີ້ ປ່ຽນຫຼາຍເນາະ ປ່ຽນແປງຫຼາຍເດີ. ກຣາຟມັນເລີ່ມຈະຜັນຜວນແລ້ວໄດ໋ໃນຊ່ວງນີ້ ເຫັນບໍ່? ເຮົາຕາມຂາຍຈາກທີ່ມັນຊີ້ຂຶ້ນປຸບ ມັນກະປ່ຽນມາຊີ້ລົງລະ ເຫັນບໍ່? ປ່ຽນມາຊີ້ລົງ. ແຕ່ວ່າບໍ່ເປັນຫຍັງ ຖ້າວ່າອໍເດີນີ້ພາດເນາະ ເຮົາກະຄູນເງິນໄປຕໍ່. ຖ້າອໍເດີນີ້ພາດ ຖາມວ່າມັນໄປຕາມອິນດິເຄເຕີບໍ່? ມັນກະໄປຕາມ. ເພາະວ່າຫຍັງ? ຄືເສັ້ນຕົວນີ້ມັນຊີ້ລົງມາ ແມ່ນບໍ່? ແຕ່ວ່າເຮົາກົດໄປແລ້ວ ກຣາຟມັນມີການປ່ຽນແປງ ມັນຜັນຜວນ. ສະນັ້ນເຫັນບໍ່? ຈຶ່ງບອກວ່າໃຫ້ທຸກຄົນກົດໃນຊ່ວງ 2 ວິ ຫຼື 3 ວິສຸດທ້າຍ 2 ວິ ຫຼື 3 ວິສຸດທ້າຍນະ ຖ້າວ່າທຸກຄົນເທຣດໃນໂທລະສັບ. ອໍເດີນີ້ຕຸ້ຍຈະຄູນເງິນໄປ ໄປທີ່ 20 ດອນ 10 ພາດກໍໄປ 20. ອໍເດີນີ້ເນາະ ອິນດິເຄເຕີມັນຢາກຈະຊີ້ລົງມາເດ້ ຊີ້ລົງມາຢູ່. ໂອເຄ ຊື້ໄດ້ ຕຶບ ໂອເຄ ອໍເດີນີ້ຊື້ຂຶ້ນໄປ ອິນດິເຄເຕີມັນຊີ້ລົງມາ ເຮົາຕາມຊື້ຂຶ້ນ. ເບິ່ງມັນຈະພາດຫຼາຍນ້ອຍສ່ຳໃດ. ຕຸ້ຍເຊື່ອວ່າຖ້າວ່າ ເຮົາມີງົບທີ່ສາມາດຄູນເງິນໄດ້ສາມໄມ້ ສີ່ໄມ້ນີ້ ມັນຕອບໂຈດຢູ່ແລ້ວໃນຊ່ວງນີ້ເນາະ ໃນຊ່ວງນີ້ ແລ້ວກໍຄູນເງິນແດ່ ບໍລິຫານເງິນແດ່. ຂ້ອຍຂາຍໄດ້ໄມ້ນີ້. ໂອເຄ ໂອ້ ບໍ່ຂຶ້ນເນາະ ໂອເຄ ບໍ່ຂຶ້ນ ເຮົາຈະໄປທີ່ 40 ໄປທີ່ 10 20 ແລ້ວກະ 40. ໂອເຄ ດຽວເຮົາເບິ່ງໄມ້ນີ້ເດີ້. ມັນຈະພາດຈັກໄມ້ ແລະ ວິນຈັກໄມ້ເນາະ ພາດສູງສຸດຈັກໄມ້ ດຽວເບິ່ງກັນ. ອໍເດີນີ້ມັນຂຶ້ນຫຼືລົງ? ໂອເຄ ຂາຍເດີ້ ອໍເດີນີ້ຂາຍເດີ້ ອິນດິເຄເຕີມັນຊີ້ຂຶ້ນໄປແມ່ນບໍ່ ໃນຈຸດນີ້ ຕາມຂາຍເດີ້. ໄປທີ່ 40 ເນາະ ໄປທີ່ 40 ຕໍ່ ເອົາຄູນເງິນຂຶ້ນໄປ. ເລີ່ມຕົ້ນຢູ່ທີ່ 10 ຖ້າຫາກພາດ 10 ໄປ 20 ພາດ 20 ກໍຄືໄປ 40 ມາ. ໂອ້ ດັນລາຄາຂຶ້ນໄປຫຼາຍແທ້ ກັບລົງມາໄດ້ບໍ່? ໂອເຄ ຍາວໆ ລູກ ອັນນີ້ໄວ້ ສາມ ສອງ ໂອເຄ ເຫັນບໍ່? ກະໄດ້ແດ່ເສຍແດ່ເນາະ ໄດ້ແດ່ເສຍແດ່. ໄມ້ນີ້ເຮົາອອກໄປ ມັນພາດນະ ອອກໄປພາດ ແລ້ວກະມາຄູນເງິນໄມ້ນີ້ກະວິນ. ໄມ້ນີ້ທີ່ມັນພາດກະຄືເຮົາອອກໄປສວນກັບອິນດິເຄເຕີ ເພາະວ່າເຮົາກົດໄປແລ້ວໃນຊ່ວງນັ້ນ ມັນກະໄປຕາມທິດທາງອິນດິເຄເຕີ ແຕ່ເຮົາກົດໄປປຶບ ໃນຊ່ວງ 2 ວິມັນປ່ຽນ ໂຕນີ້ເຮົາກະຄຸມກຣາຟບໍ່ໄດ້ເນາະ. ໂອເຄ ຫຼັງຈາກທີ່ວິນແລ້ວຈະກັບມາເດີນເງິນທີ່ 10 ຄືເກົ່າ ໃນການເດີນເງິນ ເຫັນບໍ່? 10 20 40 ແບບນີ້ໄປ. ໂອເຄ ໂອ້ ອໍເດີນີ້ບໍ່ໄດ້ອອກຊ້ຳ ມົວແຕ່ວ່າເບິ່ງອັນນັ້ນຢູ່ ມົວແຕ່ເບິ່ງປະຫວັດການເທຣດຢູ່ ກໍເລີຍບໍ່ທັນ. ແຕ່ລະຮອບເນາະ ເກັບກຳໄລບໍ່ຫຼາຍກໍໄດ້ເນາະ ເກັບຮອບລະ 10% ບໍ ຮອບລະ 15% ຂອງຕົ້ນທຶນ ແລະ ໃນການຄູນເງິນ ໃນການເດີນເງິນ ມື້ວານນີ້ເຮົາກໍໄດ້ແນະນຳໄປແລ້ວເນາະ ໄປໄມ້ແລກບໍ່ໃຫ້ເກີນ ໄປ 1 ຫາ 3% ຂອງຕົ້ນທຶນ ໄປ 1 ຫາ 3% ຂອງຕົ້ນທຶນ ເພາະເຮົາຈະເພື່ອໃນການແກ້ໂຕ ໃຫ້ໂອກາດເຮົາແກ້ໂຕເວລາທີ່ພາດແດ່. ຖ້າເຮົາໄປໄມ້ແລກໄປ 10 ໄປ 20% ຂອງຕົ້ນທຶນແລ້ວເນາະ ເວລາທີ່ພາດມາໃນການຄູນເງິນ ໃນການແກ້ໂຕຂອງເຮົາມັນຈະຫຼຸດລົງ. ດຽວເບິ່ງອໍເດີນີ້ເນາະ ຊີ້ລົງມາແຫຼມແບບນີ້ນີ້ ຈົນມາເບິ່ງໃນ 5 ວິສຸດທ້າຍ ມັນຍັງເປັນແບບນີ້ຢູ່ ຕາມຊື້ເລີຍເດີ້. ໂອເຄ ມາຕາມໄປທີ່ຝັ່ງຊື້ເດີ້ ຈັບໄປທີ່ຝັ່ງຊື້ເນາະ ເສັ້ນໂຕນີ້ມັນຊີ້ລົງມາ ເຮົາຕາມຊື້ຂຶ້ນໄປເລີຍ. ເປັນການວິເຄາະແບບງ່າຍໆ ວິເຄາະແບບງ່າຍໆ ໂດຍທີ່ເຮົານັ້ນບໍ່ໄດ້ສັງເກດກຣາຟມັນເປັນແບບໃດ ກໍຄືເຮົາສັງເກດຈາກອິນດິເຄເຕີຢ່າງດຽວ ແຕ່ໃຊ້ໃນຊ່ວງທີ່ມັນເປັນສະຫຼັບເສຍສ່ວນຫຼາຍ ແຕ່ໂອກາດທີ່ຈະວິນຫຼາຍ. ຖ້າມັນເປັນເທຣນ ຫຼືວ່າມັນຕາມສີ ມັນຈະບໍ່ໄດ້ຜົນ. ກັບໄດ້ບໍ່? ໂອ້ ແພັດເທີນຂອງຕະຫຼາດ ສອງແດງໜຶ່ງຂຽວ ສອງແດງໜຶ່ງຂຽວ ມາຫຼາຍເດີ້. ໂອເຄ ອໍເດີນີ້ຄູນເງິນເດີ້ ແຕ່ວ່າມັນກໍພາດບໍ່ເກີນສອງໄມ້ ເຮົານຳໃຊ້ມັນກໍພາດບໍ່ເກີນສອງໄມ້ໃນຮອບນີ້ ຫຼືວ່າໃນຈຸດທີ່ເຮົາເທຣດນີ້. ໂອເຄ ອໍເດີນີ້ຖ້າມັນຊີ້ຂຶ້ນໄປແບບນີ້ ຈະຕາມຂາຍເດີ້. ໂອເຄ ຕາມໄປທີ່ຝັ່ງຂາຍ ເຫັນບໍ່? ຕາມເນັດວອລຸ່ມເຮົາເນາະ ໂຕນີ້ມັນຊີ້ລົງມາປຶບ ມັນຊີ້ຂຶ້ນໄປປຶບ ເຮົາກໍຂາຍ. ໂຕກ່ອນໜ້ານີ້ມັນຊີ້ລົງມາ ເຮົາກົດຊື້ ແຕ່ວ່າພາດໃນແທ່ງນີ້ ແທ່ງນີ້ພາດໄປ ເຫັນບໍ່? ເບິ່ງແທ່ງນີ້ ເຮົາເບິ່ງແທ່ງນີ້ເນາະ ເຮົາຂາຍລົງມາ ອໍເດີນີ້ ນີ້ຕາມຂາຍລົງມາກໍຄືຢູ່ທີ່ 20 ດອນ ໃຊ້ໃນການຄູນເງິນ ຫຼືວ່າມາຕິງເກລນະ ເວລາທີ່ພາດ ເຮົາຈະມາຕິງເກລ ຫຼືວ່າຄູນເງິນຂຶ້ນໄປ ເພື່ອໃຫ້ໄດ້ຕົ້ນທຶນ ແລ້ວກະກຳໄລ ກຳໄລມັນກັບຄືນມາ. ໂອເຄ ໄມ້ນີ້ໜ້າຈະບໍ່ມີບັນຫາເນາະ. ໂອເຄ ເຫັນບໍ່? ເຮົາໄດ້ມາແລ້ວ 35 ຍັງອີກ 15 ດອນ ເຫຼືອປະມານອີກ 20 ດອນ ເກັບ 10% ຫາ 15% ຂອງຕົ້ນທຶນ ບໍ່ຫຼາຍ. ຕົ້ນທຶນຂ້ອຍໃຊ້ຢູ່ 500 ເນາະ ຂ້ອຍໄປ ໄມ້ແລກນີ້ຂ້ອຍໄປ 2% ຂອງຕົ້ນທຶນ ກໍຄື 10 ຫຼຽນນະ 1% ກໍຄື 5 ຫຼຽນ ຂອງງົບ 500. ໂອ້ ໂຕນີ້ບໍ່ຊັດເຈນ ບໍ່ຊັດເຈນ ຜ່ານເດີ້ ອໍເດີນີ້ຜ່ານເດີ້ ບໍ່ຊັດເຈນ ບໍ່ ມັນໄປແນວນອນ ອິນດິເຄເຕີໂຕນີ້ມັນໄປແນວນອນ ມັນບໍ່ໄດ້ຊີ້ຂຶ້ນຊີ້ລົງ ໄປແນວນອນເລີຍ ກໍເລີຍວ່າຜ່ານໄປ. ດຽວໄປເບິ່ງໂຕໃໝ່ເນາະ. ໂອເຄ ທອງຄຳນີ້ໜ້າຈະຕອບໂຈດຢູ່ເດີ້. ດຽວມາກຣາຟທອງຄຳເດີ້ ດຽວມາກຣາຟຂອງທອງຄຳເດີ້. ໂອເຄ ທອງຄຳນີ້ຖືວ່າສີມັນບົ່ງບອກໄດ້ຊັດເຈນຢູ່ເດີ້ ສຳລັບກຣາຟຂອງທອງຄຳ ບໍ່ຄືໃນກຣາຟຂອງຊຸຍ. ກຣາຟຂອງຊຸຍນີ້ສ່ວນຫຼາຍມັນຈະຢາກຈະໄປແນວນອນຫຼາຍກວ່າ. ມາກຣາຟທອງຄຳເດີ້ ຍ້າຍກຣາຟເດີ້. ຍ້າຍຈາກຊຸຍມາ ເຫັນບໍ່? ໃນຈຸດນີ້ຖືວ່າ ຍິ່ງມັນເປັນຂຽວແດງ ຂຽວແດງ ຂຽວແດງແບບນີ້ ມັນຈະຕອບໂຈດໄດ້ຫຼາຍ ໂອກາດທີ່ເຮົາຈະວິນນີ້ຫຼາຍເລີຍລະ ຖ້າເຮົານຳໃຊ້ໃນຈຸດນີ້ ເຫັນບໍ່? ຂຽວແດງ ຂຽວແດງແບບນີ້ ສັງເກດເບິ່ງໂລດເນາະ ເວລາທີ່ມັນສະຫຼັບກັນຫຼາຍ ຫຼືວ່າຂຽວແດງ ຂຽວແດງ ອິນດິເຄເຕີຂອງມັນ ມັນຈະຊີ້ແບບຂຶ້ນລົງ ຂຶ້ນລົງ ເປັນແບບແຫຼມໆແບບນີ້ ໂດຍທີ່ບໍ່ໄດ້ມີເປັນໂກ່ງແບບນີ້ ຫຼືວ່າໄປແນວນອນ. ໂອເຄ ອໍເດີນີ້ປັບເງິນເດີ້ ໄປທີ່ 10 ຫຼຽນ ໄປທີ່ 10 ຫຼຽນເດີ້. ໂອເຄ ອໍເດີນີ້ຕາມໄປທີ່ຝັ່ງຊື້ເດີ້ ຊື້ໄປເລີຍ. ເຊິ່ງສາເຫດທີ່ຊື້ກະ ເຫັນບໍ່? ສັງເກດເບິ່ງຈາກຕົວນີ້ ມັນຊີ້ລົງເນາະ ຊີ້ລົງ ກໍເລີຍຕາມຊື້ຂຶ້ນໄປ. ຕາມຊື້ໄປ ໄປທີ່ 10 ດອນ. ມາເບິ່ງກັນຈະໃຊ້ເວລາໃນການເທຣດດົນປານໃດໃນຮອບນີ້ເນາະ. ດຽວມາເບິ່ງວ່າເຮົາອອກອໍເດີໄປຈັກໄມ້ ໂດຍຕົ້ນທຶນ 500 ເປົ້າໝາຍກໍຄື 10 ຫາ 15% ຂອງຕົ້ນທຶນທີ່ຕູ້ເທຣດເກັບ. ໂອ້ ເທລົງມາຊ້ຳ ກັບບໍ່? ໂອເຄ ປັບເງິນໄປທີ່ 20 ອໍເດີໄປທີ່ 20 10 20 40 80 ແບບນີ້ໄປເລື້ອຍເນາະ ຄືມັນໄດ້ແລ້ວກໍເສຍ ໄດ້ແລ້ວກໍເສຍ ແຕ່ວ່າຄູນເງິນໃຫ້ມັນໄປຕາມລະບົບຕາມແຜນຂອງເຮົາ. ມາໃນກຣາຟຂອງທອງຄຳກໍເລີ່ມເປັນລະ ແຕ່ວ່າມັນຍັງຊີ້ລົງຢູ່ເດີ້ ຕາມໄປທີ່ຝັ່ງຊື້ເດີ້ ຕາມຊື້ເດີ້. ມັນຊີ້ລົງມາເນາະ ແຕ່ວ່າມັນກໍບໍ່ຊັດເຈນໃນແທ່ງຕົວນີ້ ບໍ່ໄດ້ຊີ້ແຫຼມຄືກັບທີ່ຜ່ານມາ ເຫັນບໍ່? ທີ່ຜ່ານມາຄືໃນອະດີດໃນຈຸດນີ້ ຄືເວລາທີ່ມັນຊີ້ນີ້ແຫຼມຊັດເຈນ ເປັນແບບປາຍແຫຼມທີ່ມັນຊັດເຈນໃນຊ່ວງນີ້ ແຕ່ໃນຊ່ວງເຮົາເຂົ້ານີ້ ມັນບໍ່ຄ່ອຍຊັດເຈນແລ້ວເນາະ. ດຽວມາເບິ່ງກັນ ມັນທ່າທີວ່າຊີ້ລົງຢູ່ໃນຈຸດນີ້ ກໍເລີຍວ່າຕາມໄປທີ່ຝັ່ງຊື້. ມາລຸ້ນກັນວ່າຈັ່ງໃດ. ໂອເຄ ນີ້ ຍິງໄດ້ເນາະ ໄດ້ມາແລ້ວເຫັນບໍ່? 44 ດອນ ໄດ້ມາແລ້ວ 44 ດອນ ໃນການເທຣດແບບຊິວໆ ເທຣດແບບຊິວໆໄວ້ເລີຍ. ເພາະງົບ ໜຶ່ງກໍຄືງົບເຮົາຫຼາຍແດ່ ກໍບໍ່ໄດ້ກົດດັນຫຼາຍເວລາທີ່ເຮົາພັກເນາະ ເພາະເຮົາຄູນເງິນໄດ້ຫ້າໄມ້ ຫົກໄມ້ ຫຼືບາງເທື່ອອາດຈະໄດ້ເຈັດໄມ້. ເຊື່ອວ່າຖ້າເຮົາເທຣດໃນຊ່ວງທີ່ໄຊເວແບບນີ້ ຕາມເນັດວອລຸ່ມບໍ່ພາດຮອດເຈັດໄມ້ດອກ. ຕາມໄປທີ່ຝັ່ງຊື້ເດີ້ ຕາມໄປທີ່ຝັ່ງຊື້ອີກຮອບໜຶ່ງ. ມາລຸ້ນນຳກັນ ອໍເດີນີ້ວ່າມັນຈະສະຫຼັບງາມໆບໍ່. ໃນສ່ວນນີ້ຄືຖືວ່າ ໂອ້ ຕະຫຼາດນີ້ກຳລັງທີ່ຈະສະຫຼັບກັນງາມໆເລີຍ. ສະຫຼັບມາຫຼາຍໄມ້ເຕີບເຮົາເນາະ. ສັງເກດເບິ່ງຈາກຍ້ອນຫຼັງຂອງມັນກະ ໜຶ່ງ ສອງ ສາມ ສີ່ ຫ້າ ຫົກໄມ້. ນີ້ກຣາຟຂອງທອງຄຳທີ່ມັນສະຫຼັບກັນມາ. ເບິ່ງກັນໃນອໍເດີນີ້ຈະຈົບຂຽວເຮົາໄດ້ບໍ່? ໂອເຄ ນີ້ ເອົ້າ ສັນຍານບໍ່ໄດ້ເນາະ. ໄວຟາຍຂາດ. ໂອເຄ ມາແລ້ວເນາະ ມາແລ້ວ. ກີ້ນີ້ສັນຍານຫາຍ ໄວຟາຍຫາຍ. ມາແລ້ວ. ມາ ດຽວຕຸ້ຍຈະໄປອີກໜຶ່ງອໍເດີເດີ້ ໄປອີກໜຶ່ງອໍເດີນີ້ກໍໜ້າຈະຕາມເປົ້າ ຖ້າເຮົາວິນເນາະ ໜ້າຈະໄດ້ຕາມເປົ້າຢູ່. ເຮົາກໍໄດ້ກຳໄລມາແລ້ວ 54 ດອນ ໄດ້ກຳໄລມາແລ້ວ 54 ດອນ ຕາມເປົ້າເດີ້. ໂອເຄ ຕາມເປົ້າກໍພັກໄດ້ເນາະ ຕາມເສີຍເນາະ ແຕ່ວ່າຕຸ້ຍມາເທຣດໃຫ້ຄົນເບິ່ງ ຖ້າວ່າຢາກຈະຕາມກໍຕາມໄດ້ເນາະ ຖ້າວ່າຢາກຈະຕາມກໍຕາມໄດ້. ມາ ດຽວມາເບິ່ງໃນອໍເດີນີ້ ອໍເດີນີ້ຈະໄປທີ່ 10 ດອນເດີ 10 ດອນ ເພາະວ່າເຮົາວິນເມື່ອກີ້ນີ້ເຮົາບໍ່ໄດ້ຜ່ານແມ່ນບໍ່? ອໍເດີນີ້ໄປທີ່ 10 ດອນ ມາ ໂອເຄ. ຖ້າວ່າໃນກໍລະນີນີ້ເນາະ ເນັດວອລຸ່ມມັນຊີ້ລົງມາແບບນີ້ ຕາມໄປທີ່ຝັ່ງຊື້ເດີ ເຫັນບໍ່? ສັງເກດເບິ່ງ ເນັດວອລຸ່ມມັນຊີ້ລົງມາ ເຮົາຕາມໄປທີ່ຝັ່ງຊື້ເລີຍ. ມາເບິ່ງກັນນະວ່າມັນຈະຕອບໂຈດບໍ່? ເຮົາໄປທີ່ 10 ຫຼຽນ ໄປທີ່ 10 ຫຼຽນ. ຖ້າວ່າອໍເດີນີ້ມັນວິນເນາະ ເຮົາຈະໄດ້ຕາມເປົ້າ, ຖ້າວ່າພາດ ດຽວເຮົາຈະຄູນເງິນໄປກັນຕໍ່. ເພາະວ່າທີ່ຜ່ານມານີ້ພວກເຮົາກໍໄດ້ກຳໄລມາຫຼາຍແລ້ວ 40 ປາຍ 50. ອໍເດີຖ້າວິນກໍຈະໄດ້ຕາມເປົ້າ. ມາເບິ່ງກັນ ມັນຈະຂຶ້ນໄດ້ຄືອໍເດີນີ້ບໍ່? ອໍເດີນີ້ຂຶ້ນໄປໄດ້ງາມໆ. ລຸ້ນເອົາ ໄດ້ບໍ່? ບໍ່ຂຶ້ນພຸ້ນນະ. ແຕ່ບໍ່ເປັນຫຍັງ ນີ້ກໍຄືໄດ້ເສຍແນ່. ມາ ອໍເດີນີ້ໄປທີ່ 20 ອໍເດີນີ້ໄປທີ່ 20 ດອນໄດ້. ໂອເຄ ມາເບິ່ງເນາະ ປະຕິກິລິຍາຂອງເນັດວອລຸ່ມໃນຊ່ວງທ້າຍໄດ້. ໂອເຄ ມາ ອໍເດີນີ້ຂາຍໄດ້ ອໍເດີນີ້ຂາຍໄດ້ ໄປທີ່ 20 ດອນໄດ້. ສາເຫດທີ່ຂາຍກໍຄື ເນັດວອລຸ່ມຂອງມັນຍັງຊີ້ຂຶ້ນໄປເນາະ ຊີ້ຂຶ້ນໄປ ບໍ່? ເຮົາກໍຕາມຂາຍລົງມາ. ສັງເກດແບບງ່າຍໆ ອໍເດີນີ້ຖ້າຫາກວ່າວິນ ແນ່ນອນເຮົາຈະໄດ້ພັກໄດ້ຕາມເປົ້າ. ໂອ້ ລົງມາງາມແບບນີ້ນີ້ ໜ້າຈະບໍ່ມີບັນຫາເນາະ. ນີ້ຈະເປັນການນຳໃຊ້ອິນດິເຄເຕີຂອງເນັດວອລຸ່ມ. ມາເບິ່ງກັນ ງາມໆເນາະ ພາດບໍ່ເກີນສອງໄມ້ເນາະ. ສຳລັບໃຜທີ່ເຂົ້າມາສຶກສາໃນຮອບນີ້ເນາະ ໃຊ້ໃນຊ່ວງທີ່ຕະຫຼາດມັນໄຊເວໃນແບບນີ້ນີ້ຈະໄດ້ຜົນດີ. ໂອເຄ ນີ້ກຳໄລມາ 63 ດອນໃນຮອບນີ້ ໂດຍໃຊ້ຕົ້ນທຶນ 500 ເນາະ. ຖ້າເຮົາເອົາເທຣດໃນຊ່ວງໄຊເວແບບນີ້ນີ້ ຍິ່ງມັນຕອບໂຈດດີ ຕອບໂຈດ ແລະ ໂອກາດທີ່ຈະວິນນີ້ມີຫຼາຍ ໃຊ້ໃນຊ່ວງໄຊເວແບບນີ້ເນາະ. ນີ້ຈະເປັນການນຳໃຊ້ເນັດວອລຸ່ມເນາະ. ຖ້າວ່າໃຜທີ່ຢາກຈະໃຊ້ກໍສັງເກດເບິ່ງຕະຫຼາດໃຫ້ດີ ວ່າໃນຊ່ວງນັ້ນຕະຫຼາດມັນເປັນແບບໃດ, ມັນຢູ່ໃນຊ່ວງໄຊເວບໍ່ ຫຼືວ່າຢູ່ໃນຊ່ວງທີ່ຕະຫຼາດມັນເປັນເທຣນ. ຖ້າຕະຫຼາດເປັນເທຣນເນາະ ຄືທີ່ຕຸ້ຍແນະນຳໄປ ຈະບໍ່ແນະນຳໃຫ້ໃຊ້ ເພາະວ່າໂອກາດທີ່ຈະພາດນີ້ມັນມີຫຼາຍ ເພາະມັນບໍ່ໄດ້ເໝາະກັບຕະຫຼາດທີ່ມັນເປັນເທຣນ, ມັນເໝາະກັບຕະຫຼາດທີ່ມັນເປັນໄຊເວ ສຳລັບອິນດິເຄເຕີຕົວນີ້. ໂອເຄ ມື້ນີ້ຈະປະມານນີ້ ສຳລັບການນຳໃຊ້ອິນດິເຄເຕີນະ ສຳລັບການນຳໃຊ້ອິນດິເຄເຕີຂອງເນັດວອລຸ່ມ. ມີຕົວໃດທີ່ບໍ່ເຂົ້າໃຈ ຫຼື ຢາກຈະຖາມບໍ່? ໂອເຄ ມີຕົວໃດທີ່ ໂອເຄ ເຂົ້າໃຈ ເຂົ້າໃຈ. ດຽວຖ້າວ່າທຸກຄົນເຂົ້າໃຈເນາະ ກໍຈະປະມານນີ້. ດຽວຖ້າເບິ່ງອາທິດໜ້າເນາະ ດຽວຈະເປັນໃນດ້ານຂອງ moving average ເດີ. ອາທິດໜ້າເນາະ ຈະເປັນ moving average ທີ່ຂ້ອຍໃຊ້ຢູ່ເປັນປະຈຳ ຈະເປັນ ເຮົາຈະສັງເກດຢູ່ໄດ້ທີ່ຈຸດຊື້ຈຸດຂາຍຂອງມັນນະ. ດຽວອາທິດໜ້າ ສຳລັບມື້ນີ້ໃນວັນພະຫັດເນາະ ເປັນການສອນນຳໃຊ້ອິນດິເຄເຕີ ກໍຖືວ່າຈົບສ່ຳນີ້ເນາະ. ດຽວຖ້າໃຜທີ່ອັນນັ້ນ ເຂົ້າໄປເບິ່ງໃນຊ່ອງຢູທູບ ເບິ່ງຄືນກໍໄດ້ເນາະ ເບິ່ງຄືນກໍໄດ້. ດຽວຕຸ້ຍບັນທຶກໜ້າຈໍຢູ່ ບໍ່ຮູ້ວ່າມັນຈະໄດ້ບໍ່. ຖ້າວ່າໄດ້ ດຽວຈະເອົາລົງໃຫ້ທຸກຄົນໄດ້ເບິ່ງ ໄດ້ເບິ່ງຍ້ອນຫຼັງໄດ້. ໂອເຄ ສຳລັບຮອບນີ້ ບາຍບາຍທຸກຄົນເດີ. ຢ່າລືມເນາະ ຖ້າວ່າຢາກໃຊ້ ກໍເອົາໄປປັບໃຊ້ ເອົາໄປທົດລອງເບິ່ງໄດ້ ເທຣດໃນຊ່ວງທີ່ຕະຫຼາດມັນໄຊເວ ມັນຈະຕອບໂຈດດີ. ໂອເຄ ສຳລັບຮອບນີ້ ບາຍບາຍທຸກຄົນເດີ.